ສະບາຍດີເພື່ອນໆ ສະບາຍດີທ່ານຜູ້ຊົມ ສະບາຍດີເພື່ອນໆ. ຕອນນີ້ຢູ່ກັບນ້ອງໂອສົດເນາະ ໂອສົດໄລ. ມື້ນີ້ກະນ້ອງໂອສົດໄລກະມາພົບເຈີກັບເພື່ອນໆອີກໜຶ່ງຄັ້ງ ກໍດີໃຈເນາະ. ຕອນນີ້ຢູ່ກັບຊ່ອງ Channel ໂອສົດໄລ ແລ້ວກະຊ່ອງແຟນເພຈເຟສບຸກໂອສົດໄລເດີເພື່ອນໆ. ແຕ່ວ່າໂອສົດໄລປ່ຽນຊື່ຕົວເອງເປັນໂອສົດ ໄຊຍະວົງ ໄລ ແລ້ວເດີເພື່ອນໆ ໄລ ແລ້ວກະຢູ່ໃນແຟນເພຈເຟສບຸກກະປ່ຽນເປັນໂອສົດ ໄຊຍະວົງ ໄລ ແລ້ວກະໂອສົດ ໄຊຍະວົງ ກະໄດ້ປ່ຽນຮູບໂປຣໄຟຕົວເອງເປັນແບບນັ້ນນະ. ແມ່ນປ່ຽນຮູບໂປຣໄຟແລ້ວເພື່ອນໆ ທັງແຟນເພຈເຟສບຸກ ແລ້ວກະຢູທູບເນາະ ໄດ້ປ່ຽນໝົດແລ້ວ. ກໍແຈ້ງເພື່ອນໆເປັນທາງການເນາະ. ມື້ນີ້ກະໄດ້ມາເຈີກັບເຮົາອີກຕື່ມ ແຕ່ວ່າຢາກຈະບອກເພື່ອນໆວ່າ ອັນໂທລະສັບ ອັນໜ້າຈໍແຕກເນາະເພື່ອນໆ ໜ້າຕາອາດຈະຂາວເບີໆໄປໜ້ອຍໜຶ່ງ ເພາະວ່າອັນ ເພາະວ່າມັນໜ້າຕາເບີໆນະເພື່ອນໆ ໃຫ້ເພື່ອນໆເບິ່ງ ໂທລະສັບໜ້າຈໍແຕກ ເພື່ອນໆເຫັນບໍ່? ເນີ້ຍ ມັນລະຖ່າຍຮູບບໍ່ຊັດ. ຕໍ່ໄປອາດຈະໄດ້ຖ່າຍຮູບແບບເວົ້າໄປແລ້ວກະບໍ່ເຫັນໜ້າເນາະ ບາດນີ້ເນາະ ເພາະວ່າໜ້າຈໍມັນແຕກແລ້ວ. ມື້ນີ້ມາທັກທາຍສະບາຍດີຍາມແລງເນາະ ກະເປັນອີກຕື່ມຄລິບທີ່ວ່າພາເພື່ອນໆມາເບິ່ງຮ້ານຂາຍເຄື່ອງ. ອັນນີ້ເປັນບ່ອນຮ້ານຂາຍເຄື່ອງເນາະເພື່ອນໆ ກຳລັງທຳຄວາມສະອາດ. ດຽວປ່ຽນຫູໃສ່ສະເບົາກັນ. ອັນນີ້ກຳລັງທຳຄວາມສະອາດເນາະເນີ້ຍ ທຳຄວາມສະອາດ ໂອເຄ. ອັນນີ້ທຳຄວາມສະອາດຢູ່ເພື່ອນໆ. ອັນນີ້ຈະເປັນໝໍ້ລູກຊີ້ນເນາະເພື່ອນ ກຳລັງອຸ່ນໃໝ່ຢູ່ ໃຫ້ເພື່ອນເບິ່ງ. ອັນນີ້ເປັນໝໍ້ລູກຊີ້ນ ເປີດໄຟຢູ່ ເຫັນບໍ່? ສີແດງໆ ເປີດໄຟຢູ່. ກະຈະຂໍອະນຸຍາດເວົ້າເປັນພາສາໄທວຽງຈັນເລີຍ ໂດຍ ໂອເຄ. ອັນນີ້ກໍຈະມີຂະໜົມ ມີໝໍ້ນ້ຳຮ້ອນເອົາໄວ້ຕົ້ມມາມ່າເນາະ ມີໝໍ້ນ້ຳຮ້ອນ ມີໝາກແຕງກວາ ມີນ້ຳຈິ້ມ ໂອ້ຍ ມີນ້ຳຈິ້ມ ແລ້ວກໍມີຂອງກິນຫຼາກຫຼາຍ. ອັນນີ້ເປັນຂະໜົມເພື່ອນໆ ຢູ່ໃນຊັ້ນນີ້ເລືອກກິນໄດ້ຕາມສະບາຍເລີຍເດີເພື່ອນໆເດີ. ແລ້ວກໍມີແຊນວິດ ຍັງເຫຼືອສອງອັນ ເພິ່ນຈະມາສົ່ງໄວ້ ແລ້ວເພິ່ນຈະມາເກັບເງິນຕາມຫຼັງ ຄັນຂາຍໝົດ ຄັນຂາຍໝົດຫັ້ນນະ. ອັນນີ້ກໍເປັນຈືນກ້ວຍ ແລ້ວກໍມີໄອສະຄຣີມ ມີຂອງດອງ ມີກ້ວຍດ້ວຍ ກ້ວຍບັກຫຼາຍ ກ້ວຍ ກ້ວຍ ສະບາຍດີ. ອັນນີ້ໃຫ້ເພື່ອນໆເບິ່ງ ຕອນນີ້ກຳລັງຕຽມຕົວຊິໄປແລ່ນເດີເພື່ອນໆ ປະມານ 1 ທຸ່ມກໍໄດ້ປິດຮ້ານ ແລ້ວກໍຈະໄດ້ໄປແລ່ນຢູ່ສະໜາມບາສ ສະໜາມກິລາເພື່ອນໆ. ອັນນີ້ກໍຈະເປັນຕູ້ເປັບຊີນະເພື່ອນໆ ຕູ້ເປັບຊີ. ເສຍດາຍກ້ອງໃຫ້ຮູບຕົວເອງໃຫ້ມັນແຕກເພື່ອນໆ ອາດຈະມົວໜ້ອຍໜຶ່ງ ຂໍໂທດຂໍອະໄພນຳເດີເພື່ອນໆເດີ. ອັນນີ້ກໍຈະເປັນຕູ້ແຊ່ເນາະ ຕູ້ແຊ່ກໍຈະມີນ້ຳ ຂ້າງລ່າງກໍຈະເປັນນ້ຳຊານ້ຳ ຂ້າງເທິງກໍຈະເປັນຕູ້ເປັບຊີ ແລ້ວກໍເຄື່ອງດື່ມຕ່າງໆ. ຕອນນີ້ກໍ ອັນນີ້ຢູ່ໂຮງມະຫາໄລເດີເພື່ອນໆ ຕອນນີ້ມະຫາໄລ ຢູ່ຂ້າງຫຼັງກໍຈະມີພີ່ໆນ້ອງໆຈາກມະຫາໄລເນາະ ມານັ່ງຊຸມກັນຕອນຍາມແລງ. ນີ້ ອັນນີ້ກໍຈະເປັນມະຫາໄລເພື່ອນ ມະຫາໄລໃຫຍ່ເລີຍຂອງເມືອງ ຂອງທີ່ໂອຢູ່ເນາະ ອັນນີ້ເນາະ. ໂຟກັສເຫັນບໍ່ເພື່ອນໆ? ເຫັນຢູ່ເນາະ. ໂອເຄ ກໍດີໃຈຫຼາຍທີ່ເພື່ອນໆເຫັນ. ແລ້ວກໍຢູ່ຂ້າງຫຼັງຮ້ານຂາຍເຄື່ອງກໍຈະມີຕົ້ນດອກໄມ້ເນາະ ມັນຈະມີສີຊົມພູ ແລ້ວກໍສີຂາວປົນກັນ ສຸດຍອດງາມ ອະລັງການງານສ້າງ ມະຫັດສະຈັນ ທຳມະຊາດເນາະ ພະເຈົ້າສ້າງມາ. ອັນນີ້ອອກມາທາງຫຼັງບ້ານແລ້ວເພື່ອນໆ ກຳລັງຊິໄປຊັກຜ້າເຊັດ ຜ້າເຊັດໂຕະ. ເມື່ອກີ້ນີ້ເຮົາໄປເຊັດໂຕະມາເນາະ. ໂອສົດກະມີພຽງເທົ່ານີ້ແຫຼະທີ່ຈະມາທັກທາຍສະບາຍດີຍາມແລງເພື່ອນໆ. ອັນນີ້ກະລ້າງມືດຽວນີ້ແຫຼະ ມັນມີແຄ່ມືດຽວເດ້. ລ້າງກ່ອນ ຈະໄດ້ໄປແລ່ນ ໄປອອກກຳລັງກາຍແລ້ວ. ອີກຕື່ມ 2 ຊົ່ວໂມງເພື່ອນໆ ດຽວອອກກຳລັງກາຍ. ດຽວປິດບ່ອນເກັບເງິນກ່ອນ. ແລ້ວກໍມີເຄື່ອງຄິດເລກພ້ອມ ມີປາກກາ ມີບິນອະໄລຕ່າງໆ. ອັນນີ້ເປັນບ່ອນເຮັດກາແຟນະເພື່ອນໆ ເຮັດກາແຟຢູ່ໃນຮ້ານນີ້. ຜູ້ໃດຢາກມາກິນກາແຟກໍສາມາດມາແວະກິນໄດ້ເດີ. ບໍ່ບອກສະຖານທີ່. ໂອເຄ ກໍດີໃຈເນາະທີ່ໄດ້ມາເຈີເພື່ອນໆອີກຕື່ມຍາມແລງຂອງມື້ວັນທີ 6 ເນາະ. ກໍດີໃຈຫຼາຍ. ອັນນີ້ກໍຈະເປັນທາງຫຼັງອັນຮ້ານຂາຍເຄື່ອງເນາະ ກໍຈະເປັນແບບນີ້ເພື່ອນໆ. ຮ້ານຂາຍເຄື່ອງ ກໍຈະເປັນແບບນີ້. ທັກທາຍສະບາຍດີຍາມແລງເນາະເພື່ອນໆ. ໂຊກດີອີກຄັ້ງທີ່ໄດ້ມາເຈີກັນ ເພາະວ່າອາດຈະບໍ່ໄດ້ໂຊກດີສະເໝີໄປເລີຍ ມື້ນີ້ລະດີໃຈຫຼາຍທີ່ໄດ້ມາເຈີກັນ. ອາດຈະເປັນຄລິບທີ່ວ່າບໍ່ສົມບູນແບບເນາະ ລະກະຖ້າຜິດພາດປະການໃດ ກໍເພື່ອນໆສາມາດຄອມເມັນມາໄດ້ໃຕ້ຄລິບວິດີໂອຈັ່ງຊີ້ນະ ລະກະໂອກໍຈະໄດ້ຕອບກັບໄປວ່າເປັນແນວໃດ. ທັກທາຍສະບາຍດີ ສະບາຍດີຍາມແລງບໍ່? ໂດຍ ຄັນເວົ້າບໍ່ຊັດເຈນ ຫຼືເວົ້າບໍ່ໄດ້ຍິນ ກໍຂໍໂທດຂໍອະໄພນຳເພື່ອນ ແນະນຳກັນມາໄດ້ເດ້. ໂດຍສ່ວນຫຼາຍກໍຈະບໍ່ຄອມເມັນເນາະ ໂດນຜ່ານເບິ່ງນາທີໜຶ່ງແລ້ວກໍໜີ. ໂອເຄ ກໍຂໍຂອບໃຈເພື່ອນໆທີ່ມາທັກທາຍສະບາຍດີຍາມແລງເນາະ ນຳກັນອີກຕື່ມ. ອັນນີ້ກໍຈະເປັນບັນຍາກາດຍາມມື້ແລງເນາະ ຢູ່ຮ້ານຂາຍເຄື່ອງໂອເອງ. ໂດຍ ສະບາຍດີເນາະເພື່ອນໆ ສະບາຍດີ ສະບາຍດີ ສະບາຍດີ. ແລ້ວກະຂໍໂທດຂໍອະໄພຫຼາຍເພື່ອນໆ ທີ່ຊ່ວງນີ້ເປັນຄລິບທີ່ວ່າບໍ່ເປັນແບບວ່າບໍ່ໜ້າສົນໃຈ ບໍ່ໜ້າສົນໃຈເທົ່າໃດ ສ່ຳໃດເນາະ. ກໍຈະພະຍາຍາມຫາຄລິບຄອນເທັນເປັນວິດີໂອດີໆ ອອກມາໃຫ້ເພື່ອນໆຊົມອີກຕື່ມເນາະ ແລ້ວກໍລໍຕິດຕາມຕອນຕໍ່ໄປນະເພື່ອນໆເນາະ. ກໍຂອບໃຈເພື່ອນໆ ໂຊກດີເດີເພື່ອນໆເດີ ບາຍບາຍ.